ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຕາວິງ. ມື້ນີ້ກະຕາບໍ່ໄດ້ພາທຸກຄົນເນາະ ບໍ່ໄດ້ພາທຸກຄົນໄປເບິ່ງບັນຍາກາດການແຄດ ຫຼືວ່າການເດີນແບບ ຫຼືການໄປປະກວດຫຍັງເນາະ, ແຕ່ມື້ນີ້ຕາແບບຊິພາທຸກຄົນໄປເບິ່ງຊີວິດປະຈຳວັນຂອງຕາວ່າຕາເຮັດຫຍັງແດ່. ມື້ນີ້ ເປັນຈັ່ງໃດ? ຊ່ວງນີ້ກະແມ່ນຊ່ວງໂຄວິດເນາະ ທີ່ລະບາດ ແລ້ວເຮົາກະໄດ້ປິດການຮຽນເນາະ, ການຮຽນຊິວລ້າຫຼາຍ. ແລ້ວເຮົາກະຊິເບິ່ງວ່າຊີວິດປະຈຳວັນຂອງຕາເຮັດຫຍັງແຕ່ລະມື້. ແຕ່ມື້ນີ້ເຮົາກະບໍ່ໄດ້ຢູ່ລ້າເນາະ, ຕ້ອງມາປູກ ປູກຫຍັງບໍ່ຮູ້, ອີ່ພໍ່ບອກໃຫ້ປູກ. ແລ້ວຕອນນີ້ກະເປັນເວລາຕອນເຊົ້າ ແຕ່ວ່າບໍ່ເຊົ້າແຫຼະ ກະສວຍແລ້ວ. ອັນນີ້ກະໄດ້ຊື້ເມັດພັນມາ, ອັນນີ້ເມັດພັນ ເມັດຜັກສະຫຼັດ, ອັນນີ້ເມັດພັນຫຍັງບໍ່ຮູ້ລະ ໃສ່ກ່ອນ. ໂອເຄ ເຮົາໄປປູກກັນເລີຍ. ເຮົາກະບໍ່ໄດ້ຢູ່ຄົນດຽວເນາະ ຢູ່ເຮືອນ ມີນ້ອງດີໂດ້ ແລະ ປີໂປ້ ນອນເປັນໝູ່ ນອນຂ້າງໆ. ດຽວເຮົາໄປເບິ່ງການປູກຜັກກັນດີກວ່າ ແລ້ວຊິພາໄປເບິ່ງສວນ ເອີຍ ບໍ່ແມ່ນສວນ ຕາໄດ້ປູກຕົ້ນໝາກສາລີໄວ້, ດຽວພາໄປເບິ່ງ. ຕອນນີ້ເຮົາກະດຶງສາຍນ້ຳແປັບໜຶ່ງ. ເງິນເປີດນ້ຳເອື້ອຍແດ່. ເຫັນບໍ່? ໂອເຄ ເຫັນລະ. ໂດຍ ເປີດນ້ຳໄວ້ແດ່. ອຶບ ມາ ໂອ້ ຕົ້ນອັນນີ້ພໍເກືອບຕາຍ. ໄອ້ເງິນ ນ້ຳບໍ່ອອກອະ. ກຳລັງມາມັງ. ເອີ ມາແລ້ວ ມາແລ້ວ. ດຽວຂໍຫົດນ້ຳກ່ອນ. ເຮົາກະມາປູກໃສ່ທາງໜ້າເຮືອນ. ເງິນ ນ້ຳບໍ່ອອກ ເງິນ. ເງິນ ນ້ຳບໍ່ອອກ. ຂັ້ນແລກເນາະ ເຮົາຕ້ອງຫົດນ້ຳໃສ່ດິນໃຫ້ມັນປຽກກ່ອນ ຫຼືວ່າໃຫ້ມັນຄ້າຍໆເປັນຂີ້ຕົມ ແລ້ວເຮົາຈຶ່ງປູກເມັດອັນນີ້. ບໍ່ຮູ້ວ່າອັນນັ້ນບໍ່. ຫຼັງຈາກທີ່ເຮົາຫົດດິນແລ້ວເນາະ ເຮົາກະຕ້ອງມາເອົາເມັດມັນລົງເລີຍ. ແມ່ເຮັດຫຍັງແມ່? ມັນກະເປັນເມັດແນວນີ້ ເຫັນບໍ່? ດຽວລອງເອົາໄປລົງດິນກ່ອນ. ເອົາລົງເທື່ອລະ 2 ເມັດ. ດຽວຕາຊິຂໍຫົດນ້ຳຊ້ຳອີກຮອບໜຶ່ງເນາະ. ເງິນ ມານ້ຳໄວ້ແດ່. ຮະ? ແມ່ວ່າຫຍັງ? ໜູບໍ່ໄດ້ຍິນ. ກິນແລ້ວ. ມານ້ຳໄວ້ແດ່. ດຽວຕາພາທຸກຄົນໄປເບິ່ງສວນຂອງຕາ ບໍ່ແມ່ນສວນເນາະ ປູກໝາກສາລີໄວ້. ຕາໄດ້ປູກໝາກສາລີໄວ້ ດຽວພາໄປເບິ່ງວ່າມັນໃຫຍ່ແລ້ວບໍ່. ແລະນີ້ເນາະ ກໍຄືສວນຂອງຕາ ບໍ່ແມ່ນສວນດອກ ຕົ້ນສາລີທີ່ຕາປູກໄວ້ປະມານສອງສາມແຖວ ແລ້ວຕາກໍຊິມາປູກຜັກສະຫຼັດໃສ່ແຖວນີ້ແຫຼະ ແຖວນີ້ ແຕ່ເພາະວ່າມັນເປັນກົກກ້ວຍແຖວນີ້ ເຮົາຕ້ອງປູກໃສ່ໝ່ອງມີແສງເນາະ ເພື່ອໃຫ້ມັນຈະເລີນເຕີບໂຕ. ແຕ່ມື້ນີ້ຕາກໍຊິປູກຜັກສະຫຼັດກ້າເບ້ຍກ່ອນ ແລ້ວຊິຂະຫຍາຍກັບຜັກຫຍັງບໍ່ຮູ້ ບົວລະພາ ຜັກບົວລະພາເນາະ. ອີ່ແມ່ວ່າອີ່ແມ່ຢາກໄດ້ຜັກບົວລະພາ ກໍເລີຍເອົາມາໃຫ້ລາວ ຊິປູກໃຫ້ລາວ. ແຕ່ຕາຢາກກິນຜັກສະຫຼັດຂອງຕົວເອງ ຊິປູກ. ແລ້ວຕາກໍຊິມາແປງດິນຕົງນີ້ ເອົາຫຍ້າອອກ ແລ້ວເຮົາຊິມາປູກຜັກ. ດຽວຈັ່ງໃດເຮົາມາເບິ່ງກັນ. ໄອ້ເງິນກໍມາຊ່ວຍເອື້ອຍ. ມາ ໄປຖາງຫຍ້າອອກ. ອຸ້ຍ ອຸ້ຍ ຖືກຕົ້ນນີ້ເລີຍ. ໄອ້ເງິນຕ້ອງເອົາຫີນອອກ. ໄອ້ຢາໝົດ. ໂອ້ຍ ມັນຖືກເອື້ອຍເດ້ ລະວັງນະ. ໄອ້ເງິນໄດ້ລົງຄລິບນຳຫວາ? ໂອ້ ພະເຈົ້າ. ໄອ້ເງິນກໍວ່າສະບາຍດີນຳເງິນເດີ. ບໍ່ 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 ໄອ້ເງິນຢາກລົງນະ ຕັດຕໍ່ເລີຍ ແບບຕັດຕໍ່ໃຫ້ມັນໄວຂຶ້ນນະ ຊິຄ້ານລົງຄລິບ ຢ້ານເຂົາເຈົ້າ ຢ້ານວ່າໄອ້ເງິນດັງໂພດນະ. ຢຽບເດີ. ປົກກະຕິເຮົາຕ້ອງປະດິນຕາກແດດ ເພື່ອຂ້າເຊື້ອ ແລະ ແບັກທີເຣຍກ່ອນ, ແຕ່ວ່າຕາຈະບໍ່ປະ, ຕາຈະລອງປູກເລີຍ ເພາະຂີ້ຄ້ານຖ້າ. ເຈົ້າມາລອງປູກກັນລອງເບິ່ງ. ດີໂດ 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 ຢ່ານ້ອງ ເຮັດນ້ອງ. ມານຳ ຫັດກ່ອນເນາະ. ບໍ່ຫັດກໍໄດ້ ມານຳເນາະ. ກໍໄມ້ຖ່ານ. ປູກແຕ່ຜັກຕົວດຽວກ່ອນເລີຍ. ກວດນ້ຳໄໝເງິນ? ມັນມີໝ່ອງໃດທີ່ນັ້ນບໍ່? ໄປມອດໄປ. ນີ້ຫວາ? ຄັນ ຕົວຍຸງກັດ. ຫຼັງຈາກທີ່ເຮົາປູກແລ້ວເນາະ ກະເມື່ອຍ ແຕ່ວ່າໄດ້ປູກແຕ່ຜັກສະຫຼັດ ເພາະດິນໝ່ອງນັ້ນມັນບໍ່ພໍ. ດຽວມື້ອື່ນຕ້ອງຖາງກ່ອນ ແລ້ວຈຶ່ງຊິໄປປູກຜັກບົວລະພາ. ວັນນີ້ກະໂຊມໆ ວ່າຈະແຕ່ງໜ້າ ເສຍຊີວິດປະຈຳວັນ ຢູ່ກັບໝາ ນ້ອງ ແມ່ ພໍ່ໄປວຽກ ບໍ່ຮູ້ໄປວຽກບໍ່ ເຫັນລາວເອົາລົດອອກໄປ ແຕ່ກະເມື່ອຍ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດ Subscribe ແລະ ກົດກະດິ່ງໃຫ້ເດີ ເພື່ອຈະບໍ່ພາດຄລິບໃໝ່ໆ. ບາຍບາຍ. ຢາກໃຫ້ຕາເຮັດຄລິບແນວໃດກະຄອມເມັນໄດ້ ຄອມເມັນຢູ່ທາງລຸ່ມເດີ. ບາຍບາຍ.